ເຮັດງານໃນໂຮງງານວ່າເມື່ອຍແລ້ວ ເລີກງານອອກມາກໍຕ້ອງມາເຮັດງານເໝົາອີກ. ຊ່ວງນັ້ນທີ່ສາວສີມາຖືກຊ່ວງງານເໝົາພໍດີ. ຢ່າງເຮົາມັນກໍຕ້ອງດີໃຈໄດ໋ເນາະ ເພາະວ່າສິ່ງທີ່ເຮົາປາດຖະໜາຕະຫຼອດມາກໍຄືການເຮັດງານ. ຖ້າວ່າງານຫຼາຍກໍສະແດງວ່າເງິນກໍຕ້ອງຫຼາຍຄືກັນ. ຊ່ວງນັ້ນກໍປະມານເດືອນທີ 1 ເໝົາກໍກຳລັງຊຸກຊຸມເດີ. ນ້ອງກໍບອກວ່າຖ້າຢາກໄດ້ກໍຟ້າວເຮັດເອົາເດີ ເຮັດຫຼາຍໆ ເງິນກໍໄດ້ຫຼາຍຄືກັນ. ງານເໝົາກໍບໍ່ຕ່າງກັບງານໃນໂຮງງານດອກທຸກຄົນ. ງານເໝົາກໍຕ້ອງເລັ່ງໃຫ້ມັນໄວຄືກັນ. ງານເໝົາຖ້າຫາກວ່າເຮົາເຮັດໄວ ແຮ່ງໄດ້ຫຼາຍກວ່າລາຍວັນອີກໃດ໋. ຈື່ໄດ້ເລີຍ ຕອນນັ້ນງານເໝົາກໍເລັ່ງແດ່ ບວກກັບວ່າເຮົາກໍເຮັດຊ້າຍັງບໍ່ທັນເກັ່ງ. ແລງວັນເສົານີ້ ໂອ້ຍ ນອນຕີ 2 ຕີ 3 ຕື່ນເຊົ້າມາວັນອາທິດກໍຕື່ນແຕ່ 6 ໂມງພຸ້ນ. ຄວາມວ່າຢາກແລ້ວ ຄວາມວ່າຟ້າວໃຫ້ເຂົາ ແຕ່ວ່າກໍຢູ່ໄດ້ ໄດ້ເຮັດງານໄດ້ເບິດມື້ອີກ. ຖາມວ່າເມື່ອຍບໍ່? ມັນກໍເມື່ອຍຢູ່ ແຕ່ພໍເວລາເງິນອອກມານະ ໂອ້ຍ ສະອອນພວກເຈົ້າເອີຍ. ງານເໝົາປີໜຶ່ງກໍປະມານສາມສີ່ຕູ້ ແລ້ວແຕ່ ບາງປີກໍຫ້າຫົກຕູ້. ງານເໝົາມາຍາມໃດກໍມີໂອ້ຍາມນັ້ນ. ງານເໝົາຫຼາຍເທົ່າໃດ ໂອ້ກໍແຮ່ງຫຼາຍຄືກັນ. ບໍ່ເຮັດກໍວ່າຢາກໄດ້ ເຮັດງານເໝົາມັນກໍໄດ້ຄືວ່າໄດ໋ທຸກຄົນເອີຍ. ເດືອນໜຶ່ງເຮົາເຮັດນີ້ໄດ້ປະມານ 10,000 10,000 ປາຍພຸ້ນ ງານເໝົາ ໄດ້ສ່ຳກັບເງິນເດືອນເຮົາເລີຍ. ແຕ່ວ່າກໍເຮັດສອງຄົນຫັ້ນລະ ສອງຜົວເມຍກໍຊ່ອຍກັນເຮັດ ຊ່ອຍກັນຫາ ບໍ່ມີໃຜຍອມແພ້. ບາງເທື່ອກໍມີຢູ່ຫັ້ນແຫຼະ ຜິດກັນຖຽງກັນ. ບາງເທື່ອຜົວກໍວ່າເມື່ອຍ ແຕ່ວ່າເຮົາຫັ້ນວ່າຢາກໄດ້ຢູ່. ຄັນບໍ່ຂ້ຽວບໍ່ຄຸມປານນັ້ນ ມັນກໍບໍ່ໄດ້ອີ່ຫຼີໃດ໋. ຊິວ່າ ໂອ້ຍ ຜົວວ່າບໍ່ເອົາກໍຄືບໍ່ເອົານີ້ບໍ່ໄດ້ທຸກຄົນເອີຍ. ສາວສີນະເປັນຄົນທີ່ມັກເຮັດອີ່ຫຼີ. ຄວາມຢາກໄດ້ຢາກດີນີ້ ໂອ້ຍ ເລີດບ້ານເຫຼືອເມືອງ ຈົນໝູ່ວ່າມຶງຢ່າຊິງົກຫຼາຍ. ມັນກໍບໍ່ແມ່ນວ່າເຮົາງົກໃດ໋ທຸກຄົນເອີຍ ເປັນຍ້ອນວ່າຊີວິດກ່ອນໜ້ານີ້ຂອງເຮົາ ເມື່ອຍຈົນສາຍໂຕແທບຂາດ ແຕ່ວ່າກໍຍັງບໍ່ມີເງິນເກັບເງິນກຳ. ມັນກໍເລີຍເຮັດໃຫ້ເຮົາມີຄວາມອົດທົນ ມີຄວາມພະຍາຍາມຢ່າງສູງເລີຍ. ຄວາມຫວັງຕັ້ງໃຈກໍຄືຕ້ອງເກັບເງິນໃຫ້ໄດ້ ໃຊ້ໜີ້ໃຫ້ເບິດ.